ຜົວຕາຍເສຍ. ຜົວຕາຍ. ໂອ້. ເພິ່ນເປັນຫຍັງຫັ້ນນະ? ລາວໄຂ້. ໄຂ້. ກະທັກທາຍສະຫວັດດີ ແລະ ສະບາຍດີເດີ ເພື່ອນພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ເປັນທັງຝັ່ງໄທ ຝັ່ງລາວ ຕ່າງປະເທດ ທາງໜວດກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ກະລຸງໜວດກະໄດ້ເຂົ້າມາທາງໝູ່ບ້ານນີ້ ບ້ານຫຍັງເນາະ ໝູ່ບ້ານຫຍັງເນາະນີ້ເນາະ? ບ້ານຫ້ວຍພົງ. ບ້ານຫ້ວຍພົງ. ໂດຍ. ອໍ ເຂົ້າມາທາງໝູ່ບ້ານຫ້ວຍພົງ ພີ່ນ້ອງເອີຍເນາະ. ມາກະພໍດີທາງລຸງໜວດຍິນຂ່າວວ່າທາງຜົວເພິ່ນເນາະ ຫຼືວ່າໃຜ ຜົວເພິ່ນເນາະ ຜົວເອື້ອຍແມ່ນບໍ່? ແມ່ນລະ. ອໍເນາະ ໄດ້ມີການສູນເສຍເນາະ ພີ່ນ້ອງ ຫຼືວ່າເສຍຊີວິດເນາະ ເມື່ອວານນີ້ເນາະ ເສຍເມື່ອວານນີ້ເນາະ. ໂອ້. ແລ້ວກໍດຽວຖາມໄຖ່ເພິ່ນກ່ອນເນາະ ພີ່ນ້ອງເນາະ ວ່າເພິ່ນ ຄວາມເປັນມາເພິ່ນເປັນແນວໃດເນາະ ພີ່ນ້ອງເນາະ. ຢູ່ເອື້ອຍເພິ່ນເນາະ ສະບາຍດີເດີເອື້ອຍເດີ. ໂດຍ. ຍົກມືສະບາຍດີ. ໂອ້ ສະບາຍ ສະບາຍດີ. ອໍ ໝູ່ຍົກສອງຂ້າງເລີຍ. ໂດຍ ໂດຍ ອັນນີ້ລູກແມ່ນບໍ່? ໂອ້ ລູກກູອະໄລ. ອໍ ລູກເຈົ້າຕິ? ໂອ້. ມາ ຢືນນີ້ຊະ. ເອົາບໍ່ໄດ້. ເນາະ ລູກເພິ່ນ ພີ່ນ້ອງເອີຍ. ສະບາຍດີເດີຫຼ້າເດີ. ໂດຍ ຢູ່ກັນຈັກຄົນນີ້ນະ? ສອງຄົນ. ສາມຄົນ ລູກນ້ອຍນັ້ນ. ສອງ ສາມຄົນແທ້ໆ ຢູ່ຜູ້ດຽວນີ້. ຢູ່ກັນແຕ່ກີ້ນະ ຜົວຢູ່ນຳ. ໂອ້. ແລ້ວບັດນີ້ແຫຼະຜົວ ຜົວຕາຍເສຍ. ຜົວຕາຍ. ໂອ້. ເພິ່ນເປັນຫຍັງຫັ້ນນະ? ລາວໄຂ້. ໄຂ້. ຫາກະທິດໜຶ່ງ. ອໍ ໄຂ້ຕາຍໄດ້ທິດໜຶ່ງ. ໂອ້ ເນາະ ພີ່ນ້ອງເອີຍ. ອັນນີ້ເປັນເຮືອນຊານຂອງເຈົ້າຢູ່ກັບລູກຕິ? ແມ່ນແລ້ວ. ອັນນີ້ຢູ່ເຮືອນ ອັນນີ້ຍານລູກເອີຍ. ຮະ? ຍານ ຍານມັນຕາຍຢູ່ ຜົວຕາຍຢູ່ ຢ້ານ ນອນຢູ່ ມັນຢ້ານນອນຜູ້ດຽວ. ນອນຜູ້ດຽວ ອັນ ຢ້ານຜົວບາດນີ້. ເອີ. ຢ້ານຜົວອັນຕາຍໄປ. ເອີ. ຈະໃຫ້ລໍມັນໄປຮູ້ດອກ ວ່າຢ່າມ້າງເຮືອນ ບໍ່ມີໃຜມ້າງໃຫ້. ໂອ້ ເອົ້າ ທຸກຍາກ. ຊິມ້າງອອກໄປໃສນະ? ຊິມ້າງອອກໄປໃສວະ? ມ້າງອັນນີ້ ໄປຕັ້ງບ່ອນນີ້ ຍ້າຍໆນີ້ອີກ. ອໍ ຊິມ້າງຫຼັງນີ້ອອກ ແລ້ວຍ້າຍໄປຕັ້ງບ່ອນຫັ້ນນະ. ໂດຍ ໂດຍ ໂດຍ. ໂອ້ ບໍ່ມີໃຜຊິມ້າງໃຫ້. ບໍ່ມີໃຜມ້າງໃຫ້. ໂດຍ. ເອົາ ຄົນໃດ ຄົນໃນບ້ານໄດ້ຊະ? ຄົນໃນບ້ານກໍຄົວໃຜຄົວມັນ. ເອົາຊະ ແມ່ ເຈົ້າມາຢືນເວົ້າຢູ່ພີ້ຊະ ເພາະວ່າທາງເພິ່ນຄືຊິບໍ່ເຂົ້າໃຈທາງລູກເວົ້າເນາະ. ເອົາໝ້ອຍ. ອໍ ເອົາ ລູກຍັງຢູ່ຂ້າງຫຼັງພຸ້ນນະ. ຕາ ຕາ. ຮະ? ເອົາ ນາຍ ເອົາໄປກືນ ນາຍ ເອົາບັນໄນ ອັນນີ້ຢາກໄດ້ແນ່. ຈັກປີຫັ້ນນະ? ໜຶ່ງເຊັກໝໍນຳແດ່ໝໍ. ໄດ້ 8 ປີແລ້ວ. ໄດ້ 8 ປີແລ້ວ. ອໍ ເນາະ ພີ່ນ້ອງ. ເພິ່ນກະຄືຊິບໍ່ເຂົ້າໃຈ. ອັນນີ້ກະຫຼານ ຫຼານແມ່ເຖົ້ານີ້. ອໍ ຫຼານຂອງເອື້ອຍ ລູກເອື້ອຍ. ເປັນຫຼານ. ເອີ. ແມ່ເພິ່ນເປັນເອື້ອຍເຈົ້າ. ໂດຍ. ແຕ່ວ່າແມ່ກໍທຸກຍາກ. ໂດຍ ໂດຍ ໂດຍ. ບໍ່ມີເຂົ້າຢູ່ລ້ຽງກໍບໍ່ມີ ລ້ຽງຫຼານກໍຢູ່ໃຜຢູ່ມັນນີ້ແຫຼະ. ທາງເພິ່ນຊື່ວ່າແນວໃດນີ້? ຕາເອິນ ຕາເອິນ. ຕາເອິນ. ໂດຍ. ອໍ. ເອີ. ເນາະ ພີ່ນ້ອງ ສື່ສານກັນຍາກແດ່ຈັກໜ້ອຍເນາະ. ອີກຄົນໜຶ່ງກໍບໍ່ເຂົ້າໃຈ ພີ່ນ້ອງເອີຍ. ບໍ່ເຂົ້າໃຈ. ອີກຜູ້ທີ່ເຂົ້າໃຈກໍອີກຄົນໃນໝ່ອງອີກເນາະ. ຕາເອິນເນາະ ຊື່ເພິ່ນ. ຕາເອິນ ຕາເອິນ. ພີ່ນ້ອງ ບໍ່ນັ້ນດີ ຈຳບໍ່ໄດ້ເດ້ ຊື່ເພິ່ນນີ້ກໍໄດ້. ອາຍຸຈັກປີແລ້ວຕອນນີ້? ໂອ້ ໄດ້ແລ້ວ. ເບິ່ງໃນ 10 ໄດ້. ໄດ້ 10 ມັນໄດ້ 60. 60 ນະ. ໄດ້ 60. 60 ແມ່ນບໍ່? ຄືປະມານ ແມ່ເຖົ້າບໍ່ຮູ້. ບໍ່ ແມ່ນບໍ່? ບໍ່ຮູ້. ແມ່ເຖົ້າກໍຍັງ 60 ໄດ້ 50 ເນາະ. 50 50 ປະມານນີ້ແຫຼະ. 50 ແລ້ວ ເນາະ. ແມ່ເຖົ້ານີ້ກໍຍັງ 60. ໂດຍ ນີ້ກໍເປັນຫຼານ ຜູ້ເປັນຫຼານເນາະ ກໍຊິຢູ່ລາວໆ 40 ປາຍ ຫຼືເຖິງ 50 ເນາະ. ເອີ 40 ປາຍ 50 ນີ້ແຫຼະ. ເນາະ ເນາະ ວ່າ 10. ລາວບໍ່ ຂໍໂທດ ລາວບໍ່ຮູ້. ເອີ ບໍ່ຮູ້ເດ້ 60. ເອີ ເນາະ ພີ່ນ້ອງ. ຊະເງີະຊະເງີນລູກເອີຍ. ຮະ? ຄົນຊະເງີະຊະເງີນ. ໂອ້ ຊະເງີະຊະເງີຍ ຊະເງີນ. ບໍ່ເຕັມໃຈ. ຮະ? ໃຈບໍ່ເຕັມ. ບໍ່ຮູ້ຮອຍ ຕະດັກຮອຍ. ໃຈບໍ່ເຕັມ. ອ້າວ ລູກເພິ່ນບໍ່ຄືຢູ່ຈັ່ງຊັ້ນເນາະນະ. ອອດອໍ. ຫຶ? ເນາະ ອໍ ອັນນີ້ທາງເພິ່ນເວົ້າເອງເນາະ ໜວດບໍ່ໄດ້ເວົ້າເນາະ ທີ່ວ່າເພິ່ນວ່າທາງເອື້ອຍເພິ່ນເປັນຄົນບໍ່ຄ່ອຍເຕັມວ່າຊັ້ນເນາະ. ເອີ. ອັນນີ້ຄືເປັນຕູ້ເພິ່ນເປັນຄົນເວົ້າເອງເດີພີ່ນ້ອງເດີ ບໍ່ແມ່ນໜວດມະໂນໄປເອງ. ໂອ້ ຢາກມ້າງເຮືອນວ່າຕິ. ເອີ ຢາກມ້າງ ໂອ້ ມ້າງເຮືອນ. ເນາະພີ່ນ້ອງ ເພິ່ນຢາກມ້າງເຮືອນວ່າຊັ້ນ ແຕ່ວ່າມີຄົນມ້າງເນາະ ຜົວກໍຕາຍປະ. ອາຍຸຈັກປີຜົວເພິ່ນຫັ້ນນະ? ຜົວເພິ່ນນະ ອາຍຸໄດ້ 50 ປີ. 50 ພຸ້ນນະ. ຜົວກໍ 50 ເນາະ. ເມຍກໍຊິລາວໆປະມານດຽວກັນເນາະ. ບັດນີ້ຢູ່ກັນສອງຄົນ. ຢູ່ແຕ່ສາມແມ່ລູກ ໄປນອນ ສາມແມ່ລູກ. ໄປນອນເຮືອນເຊົ້າ. ຢູ່ນີ້ເພິ່ນບໍ່ໄດ້ນອນບໍ່ ດຽວນີ້ນະ? ບໍ່ ຢ້ານ. ຢ້ານ. ຢ້ານເນາະ. ເອີ. ເອົ້າ ຜົວຕົວເອງກໍຍັງຢ້ານຢູ່. ຢ້ານເນາະ ນອນຜູ້ດຽວ ຢ້ານໃນຊາບໃນ ຢ້ານເນາະ. ເອີ. ຊາບຄົນ ໄປນອນເຮືອນເຊົ້ານີ້ແຫຼະ ແມ່ເຖົ້ານີ້ໄປນອນເຮືອນແມ່ເຖົ້າ. ຜົວຕາຍແລ້ວຈັກມ້າງເຮືອນບາດນີ້ເນາະພີ່ນ້ອງ. ເອີ. ໂອ້. ຍ້າຍເຮືອນ. ຢາກຍ້າຍ ຢາກມ້າງຍ້າຍເນາະ. ເພື່ອວ່າຊິຍ້າຍກໍບໍ່ມີໄມ້ແລ້ວ ໄມ້ກໍໝົດອັນ ມັນເປື່ອຍໝົດແລ້ວໄມ້ກໍດີ ເອົາຫຍັງອັນມາເຮັດນີ້ ອັນຊິມ້າງອອກນີ້ມັນເປື່ອຍໝົດແລ້ວໄມ້ ເນາະ. ເອີ. ມ້າງອອກນີ້ເປັນອັນຖິ້ມໄດ້ນີ້ເນາະ. ອັນນັ້ນໄມ້ອັນນັ້ນເດ້ຊະ ໄມ້ເພິ່ນມາຕຽມການໄວ້ເຮັດເຮືອນບໍ່ນະ? ແມ່ນແລ້ວ. ເນາະ ເນາະ ເຮືອນຊານເພິ່ນກໍຊິຍ້າຍວ່າຊັ້ນເນາະ. ໄມ້ນີ້ແມ່ນເດ້ເນາະ. ແມ່ນ. ຊິອັນ ຊິໄວ້ຕຽມຊິຍ້າຍໂຕນີ້ຫຼັງນີ້ອອກ. ເອີ. ໂອ້ ຢ້ານຜີພີ່ນ້ອງເອີຍ ຢ້ານຜີຜົວເຈົ້າຂອງເນາະ. ຢ້ານຜີຜົວເອງ. ກຳລັງເລີຍນ້ອງເອີຍ. ເອົາ ກັບເບິ່ງພີ່ນ້ອງເນາະ ຂໍອະນຸຍາດເບິ່ງເດີພີ່ນ້ອງເດີ. ບໍ່ມີຫຍັງລູກເອີຍ ເນາະ ກໍມືດແດ່ຈັກໜ້ອຍແຫຼະພີ່ນ້ອງເອີຍເນາະ. ມືດແດ່ເນາະ. ໂດຍ ໄປທາງໃດນີ້? ເອົາ ຂ້ອຍກໍວ່າຊິມານີ້ແລ້ວ. ໂດຍ ເນາະ ວ່າຊິອັນນີ້ນະ ໂອເຄ ຊິເຈົ້າອັນມາອັນນີ້ກ່ອນ ດຽວຂ້ອຍຊິໄປເບິ່ງອັນວ່າອັນນີ້ນ້ອງເພິ່ນກ່ອນ. ໂດຍ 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 ໂອເຄເດີ ສະບາຍດີເດີ. ໂດຍ ໂດຍ ສະບາຍດີ. ນີ້ເຮືອນເພິ່ນທີ່ເພິ່ນຍັງວ່າງຍ້າຍ. ໄດ້ເຂົ້າມາໝູ່ບ້ານອີກບ້ານ. ນີ້ເປັນເຂດອີກເຂດ ເປັນເຂດໃໝ່ເນາະພີ່ນ້ອງເນາະ. ຕຳຫຼວດກໍໄດ້ເຂົ້າມາຖ່າຍເນາະ ກະພື້ນທີ່. ເອົາ ອັນນີ້ດິນນີ້ ເປັນດິນອັນນ່າຂອງເພິ່ນເອງບໍ່ນີ້? ດິນແມ່ນີ້ແຫຼະ. ອໍ ອັນເຮືອນຫຼັງນີ້ເດ້ ເຮືອນໃຜນີ້? ກະເຮືອນແມ່ນີ້ແຫຼະ. ອໍ ເຮືອນຫຼັງນີ້ເປັນເຮືອນເຈົ້າເອງ. ໂອ້ ເຈົ້າຢູ່ຈັກຄົນເຈົ້ານະ? ສອງເຖົ້າ. ສອງເຖົ້າ. ໂດຍ. ອໍ ນີ້ກໍດິນແມ່ເຖົ້ານີ້. ດິນເພິ່ນໄປ ຫຍັບໄປພຸ້ນແດ່. ຫຍັບໄປພຸ້ນ ຮອດທາງແມ່ນບໍ່? ເອີ ຮອດທາງພຸ້ນແລ້ວ ຫຍັບໄປພຸ້ນ. ອັນນີ້ມັນຈົນຂະຫຼະ. ຫື? ມັນຈົນຂະຫຼະ ອັນນີ້ໃກ້ໆ. ອໍ ມັນເຈາະກັນນະ. ເຈາະກັນ. ມັນເຈາະກັນແລ້ວຢາກ ຫຍັບໄປພຸ້ນແດ່. ຢາກ ລາວຢ້ານນະ ເພິ່ນລາວຢ້ານເຮົາ ເພິ່ນໃຫ້ເພິ່ນມາຊະ ໄປຫຍັບໄປພຸ້ນ. ເນາະ ມັນເຈາະກັບໂຕເຮືອນຫຼັງຂອງແມ່ຕູ້ເນາະ. ເອີ. ແລ້ວກະຢາກຍ້າຍເຮືອນຫຼັງນີ້ເນາະພີ່ນ້ອງ ຫຼັງທີ່ຢູ່ປັດຈຸບັນນີ້ແຫຼະ ຢາກຍ້າຍໄປຫັ້ນເນາະ. ໂດຍ. ໝ່ອງແປນນັ້ນ. ຕ່ວ່າເຂົາຍົກຍ້າຍໄປນີ້ ໄມ້ ຢ້ານໄມ້ມັນຫັກເນາະ. ໂດຍ. ເພາະວ່າໄມ້ມັນກະຄືວ່າພີ່ນ້ອງເອີຍ ສະພາບບໍ່ແຕກຕ່າງກັບທາງເຮືອນຂອງນ້ອງນ້ຳ ເຮືອນເຊ ສະໄໝກ່ອນເນາະ ກະຊິບໍ່ ອັນນີ້ກໍເຮືອນແມ່ຕູ້ທີ່ວ່າອັນຜົວເພິ່ນເພິ່ງເສຍໄປນະ. ໂດຍ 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 ສະບາຍດີເດີ ໂດຍ ສະບາຍດີ ວ່າໄດ້ເນາະ. ໂດຍ ນີ້ກະ ນີ້ຜົວເພິ່ນ ຜົວເພິ່ນຜູ້ນັ້ນ. ຜົວແມ່ຕູ້ນີ້ບໍ່? ບໍ່ແມ່ນ ນັ້ນຫຼານ ຜົວຫຼານເພິ່ນ. ຜົວຫຼານບໍ່? ຫຼືວ່າຫຼານເຂີຍແຫຼະເນາະ. ເອີ ຫຼານເຂີຍຜູ້ທີ່ເສຍ. ແມ່ຕູ້ຢືນທາງນີ້ກໍໄດ້ ມັນເຫຼືອມເນາະ. ເອົາ ສະບາຍດີເດີ. ເອີ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີຕູ້. ໂດຍ. ລາວບໍ່ຄ່ອຍໄດ້ພົບລາວປານໃດ. ບໍ່ ເຈົ້າເວົ້າພາສາລາວໄດ້ຢູ່ບໍ່? ບໍ່ຮູ້ລູກ. ບໍ່ຮູ້. ເວົ້າພາສາລາວບໍ່ໄດ້ເນາະ. ໂດຍ ໂດຍ. ຢູ່ນີ້ຢູ່ກັນຈັກຄົນເຮືອນຫຼັງນີ້? ສອງສາມຄົນ ລູກນ້ອຍ. ລູກນ້ອຍສອງ. ລູກເດ້ ລູກເພິ່ນນີ້. ນີ້ເດ້ລູກ. ໃຊ່ ອີກຄົນໜຶ່ງເດ້ຫະ? ລາວໄປອາບນ້ຳແລ້ວ. ໄປອາບນ້ຳ. ໄປຍາມແລງໆ ມັນຮ້ອນເນາະ. ນອນກໍນອນຢູ່ໃນນີ້ນະ. ນອນ ຢ້ານແຫຼະຜົວຕາຍ. ຢ້ານ ຢ້ານ ຜົວຕາຍ ຢ້ານ. ເອົ້າ ຢ້ານຫຍັງ? ໄດ້ເຮັດນອນດົງເອີຍ ໄດ້. ແຕ່ຢ້ານແລ້ວຊິໄປນອນຢູ່ໃສບັດນີ້? ນອນເຮືອນແມ່ຕູ້ນີ້ແຫຼະ. ໃສເຮືອນແມ່ຕູ້ຢູ່ໃສ? ເຮືອນແມ່ຕູ້ຫຼັງນີ້. ຫຼັງນີ້ບໍ່? ໂດຍ. ແຕ່ຫຼັງນີ້ແຫຼະບໍ່ມີຜູ້ນອນແລ້ວຕອນນີ້. ບໍ່ມີ. ແຕ່ເຮັດແນວໃດຈັ່ງຊິໄດ້ມາຢູ່ເຮືອນເຈົ້າຂອງບັດນີ້ຊະ? ມີແຕ່ຢ້ານ. ໃຫ້ເພິ່ນມ້າງໃຫ້. ມ້າງ. ໂດຍ. ມ້າງ ມ້າງແລ້ວເຮັດໃໝ່. ໂດຍ. ດຽວຊິໄປເຮັດຢູ່ໃສບັດນີ້? ບ່ອນອັນນີ້ແຫຼະ. ເອົ້າ ກໍຄືເກົ່າແລ້ວ ຢູ່ໝ່ອງເກົ່າ. ບໍ່ມີ ມີດິນ. ເພິ່ນຍັງມ້າງຫຼັງເກົ່າອອກ ແລ້ວຊິໄປຕັ້ງຢູ່ຫັ້ນ ເພາະວ່າຕິດກັບຫຼັງນີ້ ແບບວ່າເພາະວ່າພື້ນທີ່ມັນແຄບ. ອໍ ໂດຍ ແລ້ວທີນີ້ແຫຼະ ເຂົາຊິມ້າງອອກໄປ ພໍດີໄມ້ມັນເປັນໄມ້ເກົ່າ. ເອີຍ ຍິງເຈົ້າ ຢ້ານມັນຫັກ ແຕ່ວ່າ ມີແຕ່ຂຸດຍົກຍ້າຍໄປເລີຍບໍ່ໄດ້ບໍ່? ຍ້າຍແລ້ວ ຍ້າຍຕັ້ງຂຶ້ນແລ້ວ. ໄດ້ຍ້າຍໃນປານໃນ ມັນສະອາດໃນ ຍ້າຍແລ້ວບັດຫົກທີ. ທາງເພິ່ນບໍ່ຮູ້ພາສາລາວເນາະ. ໂອ້ ບໍ່ຮູ້. ບ້ານນີ້ເປັນບ້ານຫຍັງອັນນີ້ແມ່? ບ້ານຫ້ວຍພົງ. ຮະ? ຫ້ວຍພົງ. ບ້ານຫ້ວຍພົງ. ໂດຍ. ບ້ານຫ້ວຍພົງເນາະ. ໂອ້ ຄືເຮີມພີ່ນ້ອງເອີຍ. ໄດ້ກັບໄປກັບມາຢູ່ບັດນີ້. ເອົາ ໂອເຄ ອັນນີ້ກ່ອນເນາະ. ໂດຍ. ນ້ອງເພິ່ນໄປເຮືອນເພິ່ນກ່ອນ. ນີ້ກໍຄືໄມ້ສ່ວນທີ່ທາງເພິ່ນໄດ້ຕຽມການເນາະ ພີ່ນ້ອງເອີຍ ກໍຊິຍົກຍ້າຍຫຼັງນີ້ອອກໄປເນາະ. ເຮັດຢູ່ຫັ້ນບັດນີ້ເນາະ. ໂດຍ ໂດຍ ມ້າງໂຕນີ້ ຍົກໂຕນີ້ໄປ. ພີ່ນ້ອງ ກະສະພາບກໍບໍ່ໄດ້ແຕກຕ່າງກັບເຮືອນນ້ອງນ້ຳເຊຕອນສະໄໝເນາະ ນັ້ນເນາະ ພີ່ນ້ອງເນາະ ມີແບບວ່າມີຫຼັກດຶງກັນໄວ້ ເອີ ພີ່ນ້ອງ ພີ່ນ້ອງ. ເພິ່ນເສຍໄດ້ຈັກມື້ແລ້ວ? 2 ທິດ. ຜົວຕາຍປະ ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ອາກາດຮ້ອນ ຢາກມ້າງເຮືອນຫຼັງນີ້ຍ້າຍອອກມານີ້ ພີ່ນ້ອງເອີຍເນາະ. ແຕ່ວ່າຢູ່ກັນສາມຄົນ ລູກນ້ອຍເພິ່ນເວົ້າກໍບໍ່ຄ່ອຍຮູ້ຈັກຄວາມລາວ ພີ່ນ້ອງເອີຍ. ລູກນ້ອຍກໍບໍ່ຮູ້ຊິວ່າຈັ່ງໃດເນາະ ຖາມອາຍຸເພິ່ນ ເພິ່ນກໍຍັງວ່າອາຍຸ 10 ປີ ພີ່ນ້ອງເອີຍເນາະ. ໄປຄືກັນ ບໍ່ໄດ້ກໍບໍ່ກ້າຂຶ້ນໄປເນາະ ຢ້ານຄືກັນ. ນະວ່າເຈົ້າຂອງເຮືອນເມຍເພິ່ນຍັງວ່າຢ້ານເນາະ. ເຈົ້າຂອງເຮືອນກໍຢ້ານ ທັງບໍ່ໄດ້ກໍບໍ່ກ້າຂຶ້ນໄປ ພີ່ນ້ອງ ຢ້ານຄືກັນເນາະ. ເອີ ນັ້ນວ່າຜູ້ເປັນເມຍແທ້ໆ ຍັງວ່າຢ້ານຜົວ. ແມ່ນ. ຢ້ານດ້ວຍ ຜົວຕາຍ ຜົວຕາຍ ຢ້ານໄດ້ຢູ່ ໄດ້ຢູ່ສາມ. ຜົວຕາຍແລ້ວຢ້ານຜົວ. ເອີ ຜົວຕາຍ ຢ້ານຜົວ. ໂອ້ ອາຍຸຈັກປີນະເຈົ້າ? ອາຍຸກູເອີຍ? ແມ່ນ. ໂອ້ ກູບໍ່ຮູ້ແຕ່ໄດ້ອາຍຸນະ. ອາຍຸບໍ່ຮູ້. ບໍ່ຮູ້ເດ້. ບອກໃຊ້ ບອກນ້ອງໜວດກີ້ ບອກວ່າ 50 60. 60 ຮອດແລ້ວບໍ່ 60? ບໍ່ຮູ້ແຕ່ 60 ນະ ກໍມາລະໄດ້ 70 ມາລະໄດ້ ບໍ່ຮູ້ ບໍ່ອາຍຸ. ປະມານ 40 ປາຍເນາະ. ປະມານ 40 50 ນີ້ແຫຼະເນາະ. ເຕັມທີ່ກໍ 40 ປາຍໜ້ອຍໆ ຫຼືວ່າເພິ່ນກໍ 50 ເຕັມທີ່ເນາະ. ບາງເທື່ອຂ້ອຍວ່າບໍ່ຮອດ 50. ຮອດໄດ໋ລຸງ. ຍັງບໍ່ຮອດເດ້. ຮະ? ບໍ່ຮອດ. ຄືວ່າແລ້ວເພິ່ນຄົນຢູ່ທາງນີ້ເພິ່ນເຮັດວຽກເນາະ ໜັກເນາະ. ແມ່ນຢູ່ ເພາະວ່າ ເຮັດວຽກເຮັດງານຫຍັງຈະຢູ່ນີ້ຊຸມື້ນີ້ແມ່? ໂອ້ຍ ເຮັດວຽກງານລະ ທີ່ກໍຖາງໄຮ່ທີ່ ຖາງໄຮ່ ໂອ້ ຜູ້ດຽວກໍໄດ້ຖາງໄຮ່ ຜູ້ດຽວເຮັດເນາະ ໂອ້ ຜູ້ດຽວນີ້ ບາງຄຳຂ້ອຍກໍຮູ້ຢູ່ ລຸງໜວດເດ້ ເນາະ ກະແຕ່ກໍໜ້າສົງສານຢູ່ພີ່ນ້ອງເນາະ ບາງຄຳກໍອາດຊິຮູ້ຢູ່ພີ່ນ້ອງເອີຍ ຄັນໝ່ອງໃດເວົ້າໄດ້ຮູ້ ເວົ້າໄດ້ກໍຊິແປໃຫ້ຟັງ ລຸງໜວດຖາມເພິ່ນແລກໆ ເພິ່ນວ່າອາຍຸ 10 ປີ 10 ປີ ເຈົ້ານະ ບໍ່ 10 ປີ 10 ປີ ຖາມອີກແລ້ວ ຈັກປີແລ້ວວ່າ 10 ປີແລ້ວວ່າ ດິນອັນນີ້ເປັນດິນຂອງເຈົ້າເອງບໍ່? ໂດຍ ດິນເພິ່ນໃດໆ ດິນຂອງນ້າສາວ ດິນຂອງນ້າສາວ ຂອງນ້າສາວຄືເມື່ອກີ້ນີ້ແຫຼະ ອໍ ດິນຂອງນ້າສາວ ໂອ້ ເຈົ້ານະ ເປັນຄົນຢູ່ບ້ານນີ້ບໍ່ເຈົ້ານະ? ເປັນຄົນໃນບ້ານນີ້ບໍ່? ໂອ້ ຫຼືວ່າເຈົ້າໄປ ເຈົ້າເອົາຜົວແລ້ວ ຜົວພາມາຢູ່ບ້ານນີ້ບໍ່? ໂອ້ ຜົວກູຢູ່ເຮືອນກູນີ້ ຜົວກູເອີຍ ຜົວແລ້ວ ຜົວເຈົ້ານະມາຢູ່ນຳເຈົ້າບໍ່? ໂອ້ ຢູ່ກູນີ້ ຜົວກູນີ້ ຢູ່ເຮືອນກູນີ້ ອັນນີ້ນະເປັນເຮືອນຂອງເຈົ້າເນາະ? ໂອ້ ບໍ່ແມ່ນເຮືອນຂອງຜົວເນາະ? ໂອ້ ເປັນເຮືອນຂອງເຈົ້າ ໂອ້ ແລ້ວຜົວນະມາຢູ່ນຳ ໂອ້ ຜົວ ແລ້ວຜົວນະ ລາວເປັນຄົນ ລາວບໍ່ໄດ້ຢູ່ບ້ານນີ້ເນາະ? ເປັນຄົນບ້ານໃດຜົວ? ບ້ານໃນຜົວ ເອົ້າ ບ້ານຕະກອຍຈົນຢູ່ໃນບ້ານຫ້ວຍຕອດນີ້ ເຂົ້າໄປໃນພຸ້ນກໍມີບ້ານຄົນອີກບໍ່? ບໍ່ຮູ້ ແຕ່ບໍ່ ແຕ່ຮັກເຂົາ ເອົ້າ ແມ່ຕູ້ມາພີ້ ແມ່ຕູ້ ແລບດອຍຈະໄປລະ ເອົາລະ ເອົ້າເນາະ ໂອ້ ເຂົ້າໄປໃນພຸ້ນກໍມີບ້ານຄົນອີກບໍ່ແມ່? ມີ ເຂົາໜີໄປແລ້ວ ຮະ? ເຂົາໜີໄປແລ້ວ ອັນນັ້ນຢູ່ລຸ່ມຫັ້ນ ໜີໄປໃສບັດນີ້? ອັນນີ້ເຂົ້າບ້ານນີ້ແລ້ວ ໜີເຂົ້າມາບ້ານນີ້ ແຕ່ວ່າ ອໍ ຍ້າຍບໍ່? ຍ້າຍມາຢູ່ພີ້ ໂດຍ ອໍ ເວົ້າໄດ້ໜີເນາະ ຕົກໃຈແລ້ວຂ້ອຍ ແຕ່ວ່າເຂົ້າໄປ ເດິກເຂົ້າໄປອີກກໍຍັງມີບ້ານຄົນບໍ່? ບ້ານມີເນາະ ບ້ານອອກແຕ່ພີ້ລະ ບ້ານ ບ້ານເພິ່ນຍົກຍ້າຍອອກແຕ່ນີ້ໄປ ໄປເຮັດສວນ ໄປເຮັດສວນແມ່ນຕົ້ນ ແລ້ວກໍນອນຢູ່ພຸ້ນເລີຍ ກໍເຮັດເປັນບ້ານເລີຍ ເອົາໄປທາງໄປເສັ້ນນີ້ນະ ໄປເສັ້ນນີ້ບໍ່? ໄປເສັ້ນນີ້ກໍໄປຍ່າງຕີນຫັ້ນແຫຼະ ໄປພຸ້ນ ໂອ້ ຍ່າງ ຢູ່ໄຮ່ນາ ບ້ານແບບໄປໄຮ່ໄປນານັ້ນເນາະ ບ້ານແມ່ ໂອ້ ເສື້ອກໍບໍ່ໃສ່ບາດນີ້ ໄປໃສ່ເສື້ອໄປ ມີແຕ່ ເອົາເນາະ ຜົວຕາຍ ຢ້ານຜົວຕິ? ແມ່ນແລ້ວ ຈັ່ງວ່ານະ ຜົວຕາຍປົກກະຕິໄຫ້ຮ້ອງຄິດຮອດແລ້ວເຂົາວ່າເນາະ ວ່າລາວເປັນຄົນບໍ່ປົກກະຕິ ລາວກໍຄົນບໍ່ປົກກະຕິນະ ທາງແມ່ຕູ້ເພິ່ນເວົ້າໃຫ້ຟັງແລ້ວ ເນາະ ເວົ້າຕູ້ກໍແມ່ນເນາະ ແບບຄົນ 80 90 ເນາະ ໂດຍ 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 ບໍ່ກ້າຂຶ້ນຮອດເຮືອນແລ້ວວະ ຢູ່ແຕ່ຊານນີ້ ຍາມມື້ເວັນກໍເນາະ ມື້ເວັນກໍຢູ່ແຕ່ຊານ ໃຫ້ລຸງໜວດຂຶ້ນ ລຸງໜວດກໍບໍ່ຂຶ້ນຄືກັນເດີເນາະ ເຈົ້າຂອງເຮືອນກໍຍັງບໍ່ຂຶ້ນວ່າ ຂຶ້ນໄປເພາະວ່າຍິງແຂ້ວແຈະໃສ່ຂ້ອຍບໍ່ໄດ້ເດ້ຂ້ອຍເນາະ ຍິງແຂ້ວໃສ່ຂ້ອຍຢູ່ບໍ່ໄຫວກັນນະຂ້ອຍກະ ເອົາເດີສະແມ່ເດີ ທາງຂ້ອຍກັບປະເດີບັດນີ້ເດີ ເອົາເງິນໄວ້ຊື້ເກືອປາແດກແປ້ງນົວເດີ ໂດຍ ມາ ລ້ຽງລູກລ້ຽງຫຼານ ໂດຍ ເອົາ ສຳບາຍດີເດີ ກັບປະເດີແມ່ເດີ ສະບາຍດີເດີແມ່ເດີ ສະບາຍດີ ສະບາຍດີ ສະບາຍດີແມ່ ສະບາຍດີ ໂດຍ ເພິ່ນບໍ່ນັ້ນພີ່ນ້ອງເອີຍ ເອົາເນາະພີ່ນ້ອງ ກະສຳລັບຄລິບນີ້ກະເປັນເຄສອີກເຄສໜຶ່ງພີ່ນ້ອງ ທັງຜົວເພິ່ນຕາຍປະພີ່ນ້ອງເນາະ ແຕ່ວ່າຢາກ ວ່າງ່າຍຄືມີການຕຽມການທີ່ມ້າງເຮືອນຫຼັງນັ້ນອອກແລ້ວເນາະ ມີແລ້ວ ເພາະວ່າເພິ່ນກໍມີໄມ້ມີຕອກ ສ່ວນທີ່ວ່າໄປກົມເປັນຕາລາງເຮືອນເພິ່ນເນາະ ຊິມ້າງ ແຕ່ວ່າພວກຕາຍປະກ່ອນພີ່ນ້ອງເອີຍເນາະ ແຕ່ກໍເວົ້າກັນບໍ່ຄ່ອຍຮູ້ເລື່ອງພີ່ນ້ອງເອີຍເນາະ ຊິວ່າຈັ່ງໃດ ລຸງໜວດກໍໄດ້ ລຸງໜວດໄປບໍ່ເປັນພີ່ນ້ອງເອີຍ ເພິ່ນເວົ້າທາງໜຶ່ງ ເພິ່ນກໍໄປທາງໜຶ່ງເນາະ ອ່ະ ຈັ່ງໃດກໍຖືວ່າເພິ່ນເຄສນີ້ເປັນກະເປັນເຄສໃໝ່ພີ່ນ້ອງເອີຍເນາະ ເຂົ້າມາຄັ້ງແລກເດ້ເນາະ ມີແຕ່ຝາກເລື່ອງພິຈາລະນາເນາະ ແລ້ວກະຕິດຕາມ ແລະ ຮັບຊົມເນາະ ທາງຊ່ອງໜວດອີກທີໜຶ່ງເນາະ ພີ່ນ້ອງເນາະ. ຄັບ ໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງ FC ຢູ່ດີມີແຮງເນາະ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮງປັງເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ກໍສະບາຍດີ ບາຍ.